ບາຍດີປ້າລຸງ. ສະບາຍດີພີ່ນ້ອງ ປອກຂີງ ປອກກະທຽມພີ່ນ້ອງເອີຍ ເຮັດແຈ່ວເດີພີ່ນ້ອງເດີ ເຮັດແຈ່ວ. ມື້ນີ້ຈັກຊິໄດ້ຫຼືບໍ່ພີ່ນ້ອງ ໄດ້ເຮົາມື້ນີ້ໃຫ້ລຸງເບິ້ນລາວມາແປງໃຫ້ອີກເນາະພີ່ນ້ອງເນາະ. ຄືວ່າມັນແຮງຂຶ້ນເນາະ ອັນນັ້ນແຫຼະ ແຮງຂຶ້ນຕັງ ຕັງ ຕຳຕັງຄື ບໍ່ເອົາລົງ ບໍ່ຂາຍນ້ຳບໍ່ມີ. ແມ່ ແມ່ເອົາລົງກໍຕ້ອງທຸບເດີ ທຸບໄວ້ແລ້ວ ທຸບແລ້ວ ທຸບຈ້າ ເອົາທຸບ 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 ທຸບ ໃຫ້ໄດ້ທຸບ. ຫັ້ນເດ ອ້ອແອ້ແຮງຫັ້ນເດ. ທຸບບໍ່ເປັນເນາະໂຕເນາະ ທຸບບໍ່ເປັນເນາະ. ທຸບໄດ້ໄໝ? ທຸບ ແມ່ບອກໃຫ້ທຸບກ່ອນ. ເຈັບ. ຢ່າ ໂນ ໂນ ໂຕ ໂຕ ຍັງທຸບແມ່ງຂຶ້ນກວ່າເກົ່າຢູ່. ບີບ ບີບໃຫ້ແມ່ຫາ ນວດດີໆ. ແກ່ງ. ທຸຈ້າ ເຫັນແລ້ວ ທຸຈ້າ ທຸຈ້າ. ມືເສື້ອໄປບຸນນີ້ຄືກະເທີຍຄັກ. ເຮັດແຈ່ວພີ່ນ້ອງເອີຍ ແຈ່ວຂີງ ແຈ່ວກະປິ. ໃສ່ຫຼາຍກະຄິວ. ໂຕທີ່ປັ່ນນັ້ນບໍ? ປັ່ນແຈ່ວບໍ? ແຈ່ວ. ແມ່ຊິເຮັດແຈ່ວລູກ. ຄືໃສ່ຫຍັງກິນ? ເຮັດແຈ່ວກິນແຊບ. ເວົ້າພື້ນເນາະພີ່ນ້ອງ ຄືຂ້ອຍຂາຍເຄື່ອງພີ່ນ້ອງ ເວລາຂ້ອຍຂາຍບໍ່ດີເນາະ ຂ້ອຍຂາຍຂອງບໍ່ດີ ແມ່ຈິລາວກໍຊິອອກໄປຊື້ຊ່ອຍ ຊື້ຊ່ອຍຂ້ອຍພີ່ນ້ອງ ຊື້ຊ່ອຍເນາະ. ບາງທີກະ ຄັນລາວບໍ່ຊື້ຊ່ອຍ ປົກກະຕິຂອງທີ່ອຸ່ນຂາຍ ເອົາໄປຂາຍແລ້ວນະ ມັນເຫຼືອເຂົ້າມານະ ຂ້ອຍກະໃຫ້ກິນ ໃຫ້ລູກໃຫ້ຫຼານກິນນີ້. ອີ່ຫຍັງກິນເນາະ ພີ່ນ້ອງເນາະ ຢູ່ແລ້ວ. ແຕ່ວ່າຄວາມໝາຍລະ ແມ່ນັ້ນລາວກໍຢາກໃຫ້ກຳລັງໃຈຂ້ອຍຫັ້ນແຫຼະເນາະ ວ່າ ມາຊິຊື້ຊ່ອຍ ແບບ ບາງທີເປັນຈັ່ງໃດໂອ້ນ ໄດ້ຂາຍແລ້ວລູກ ລາວຖາມເນາະ. ຍັງແມ່ ຍັງບໍ່ໄດ້ຂາຍໃຜເລີຍ ມາ ມາໃຫ້ຂ້ອຍ ມາ ຂ້ອຍຊິແຫກໝານໃຫ້ ລາວຊິວ່າປະມານນີ້ ແມ່ຈີພີ່ນ້ອງ. ລາວຊິແຫກໝານໃຫ້ຂ້ອຍເນາະ ແລ້ວກໍລາວກໍຊິຄິດວ່າ ຄັນວ່າຂ້ອຍໄດ້ຂາຍເຄື່ອງເນາະ ຂ້ອຍກໍໄປຊື້ແນວຢາກແນວກິນ ຊື້ມາສູ່ອັນກິນຄືເກົ່າຫັ້ນນະ ເພາະວ່າເງິນທີ່ໄດ້ຈາກການຄ້າການຂາຍມາ ຂ້ອຍກໍໄປຊື້ເຄື່ອງຊື້ຂອງພີ່ນ້ອງ ເຄື່ອງໃຊ້ຂອງສອຍນະ ຊື້ຢູ່ຊື້ກິນນະພີ່ນ້ອງ. ປົງຊະບອນເອີຍ ໝໍ້ຫອຍຫາລູກ ປົງຊະ. ເຖົ້າຕົ້ມຫອຍພໍດີລະ ກິນກັບແຈ່ວເລີຍ ກິນກັບແຈ່ວ ກິນກະແຊບ ຕົ້ມຫອຍ. ເອົາໄປງົມມາມື້ນັ້ນລະພີ່ນ້ອງ. ຊື້ເຄື່ອງໃຊ້ ຊື້ຫັ້ນຊື້ນີ້ແຫຼະ ມາສູ່ລູກສູ່ຫຼານກິນຄືເກົ່າພີ່ນ້ອງເອີຍ. ເປັນແມ່ເພິ່ນອຸດໜູນ ສອງມາເພິ່ນກໍຢາກໃຫ້ກຳລັງໃຈລູກພີ່ນ້ອງ. ແຕ່ມື້ວານນີ້ບໍ່ໄດ້ໄປຮອດຂາຍຂອງພີ່ນ້ອງເອີຍ ວົນນຳໃດ ຕ້ອງໄດ້ຊື້ອັນນັ້ນ ຕ້ອງໄດ້ຊື້ອັນນີ້ຢູ່ ເວົ້າພື້ນຜົວກໍໄດ້ ໄປຊື້ອັນນັ້ນມາແລ້ວພັດ ມັນຍັງມີອີກອັນໜຶ່ງ ເພ ຊື້ອີກ ດຶງຂຶ້ນດຶງລົງ ດຶງຂຶ້ນດຶງລົງຢູ່ມື້ວານນີ້. ໄອ້ເບິ້ນມາແປງກໍຍັງບໍ່ໄດ້ມື້ວານນີ້ເນາະພີ່ນ້ອງເນາະ ມີແຕ່ວ່າມື້ນີ້ ກ່ອນ ນ້ຳໝົດ ສຽງດັງ ຜູ້ວ່າຕອນເຮັດນ້ຳໃນຖັງ ຕອນລອງໄປລອງມາ ນ້ຳມັນຊິໝົດ ມັນກໍຊິມີສຽງແບບໝາກເກົ່າມັນ ຄືແບບວ່າໄດ້ມັນກໍເອົາລົງສຸດ ໃຊ້ໄປມັນກໍຍັງແຫ້ງ ເຮຍກັນ. ມື້ນີ້ລະ ໄອ້ເບິ້ນລາວມາແປງໃຫ້ ຊິໄດ້ຂໍບໍ່ໄດ້ ຕອນນີ້ຍັງໃສ່ນ້ຳ ມື້ຄືນນີ້ຂໍນ້ຳນ້ຳອຸ່ນມາໃສ່ພີ່ນ້ອງ ມື້ຄືນນີ້ຂອບມຸກຂອບໃຈນຳເອື້ອຍຫຼາຍໆ ໄດ້ນ້ຳນ້ຳອຸ່ນມາໃສ່ ລອງເບິ່ງ ຄັນບໍ່ໄດ້ມື້ນີ້ກໍຖືວ່າໄດ້ຊື້ໃໝ່ໄດ້ພີ່ນ້ອງ. ຊື້ໃໝ່ນະ ຊື້ໃໝ່ ເພິ່ນລາວອັນຊິມາສົ່ງໄມ້ໃຫ້ ລາວມາສົ່ງໄມ້ໃຫ້ ແລ້ວກະເອົາມາແປງໄດ້ໃຫ້ເລີຍ ຄັນບໍ່ໄດ້ແລ້ວກະແມ່ນມີແຕ່ຊິໄດ້ຊື້ໃໝ່ຫັ້ນແຫຼະພີ່ນ້ອງ. ອັດໂຮມກັນແລ້ວກິນໃສ່ເຕົາໄຟນີ້ ນີ້ແຫຼະ ຮຸບໃສ່ເຕົາໄຟນີ້ ຮຸບໃສ່ເຕົາໄຟ ໂອເຄພີ່ນ້ອງ ຄລິບນີ້ໂອນກໍຊິໄດ້ລາໄປກ່ອນ ບໍ່ມີຫຍັງດອກພີ່ນ້ອງ ນັ່ງປອກກະທຽມ ປອກຂີງເນາະພີ່ນ້ອງເນາະ ຊິເຮັດແຈ່ວກິນກັບຈ້າມຫັ້ນແຫຼະພີ່ນ້ອງເອີຍ ພໍ້ກັນຄລິບໜ້າເດີພີ່ນ້ອງເດີ ສະບາຍດີພີ່ນ້ອງ ບາຍບາຍ.